ໂອເຄ, ຄລິບນີ້ຈະມາສອນວິທີການເຊື່ອມຕໍ່ລະຫວ່າງໂບຣກເກີ IUX ກັບກະດານເທຣດ MT5 ເນາະ. ຫຼັງຈາກທີ່ກ່ອນໜ້ານີ້ເຮົາໄດ້ເຮັດວິທີການສະໝັກບັນຊີ, ວິທີການຢືນຢັນຕົວຕົນ ແລ້ວກະວິທີການເປີດບັນຊີເທຣດເນາະ, ບັນຊີເທຣດ, ບັນຊີຈິງ ແລ້ວກະບັນຊີທົດລອງໄປແລ້ວ. ແລະ ສຳລັບທ່ານໃດທີ່ຍັງບໍ່ທັນມີບັນຊີ ກໍສາມາດທີ່ຈະສະໝັກໃຕ້ຄລິບນີ້ເນາະ, ຂ້ອຍໄດ້ເອົາລິ້ງສະໝັກ ແລ້ວກະວິທີການສະໝັກໄວ້ແລ້ວນະ. ເຮົາໄປເບິ່ງວິທີການເຊື່ອມຕໍ່ນຳກັນເລີຍ. ກ່ອນອື່ນກໍໃຫ້ທຸກຄົນເຂົ້າມາທີ່ໃນບັນຊີຂອງ IUX ເນາະ ຫຼືວ່າແອັບຂອງ IUX. ຫຼັງຈາກທີ່ເຂົ້າມາແລ້ວກໍທຸກຄົນຈະເຫັນບັນຊີເນາະ, ບັນຊີທີ່ເຮົາເປີດໄວ້ນັ້ນກໍຄືບັນຊີຈິງນະ ທີ່ມີ ID 23018649 ປະມານນີ້ນະ. ສຳລັບທ່ານໃດທີ່ຍັງບໍ່ມີກໍສາມາດທີ່ຈະເປີດໄດ້ເນາະ, ເປີດບັນຊີແລ້ວກໍເລືອກເອົາປະເພດຂອງບັນຊີເນາະ, ກໍຈະມີສະແຕນດາດ ແລ້ວກໍຈະມີໂລ ຈະມີໂປຣ ປະມານນີ້. ເຮົາເລືອກເປີດເປັນບັນຊີສະແຕນດາດເນາະ ແລ້ວກໍເປີດເປັນບັນຊີຈິງປະມານນີ້. ກະຂໍ້ມູນທຸກຢ່າງມັນຈະກຳນົດໃຫ້ອັດຕະໂນມັດເນາະ, ເຮົາມີແຕ່ມາຕັ້ງຄ່າບ່ອນນີ້ ນັ້ນກໍຄືໂຕເລເວີເຣດເນາະ. ເລເວີເຣດນີ້ເຮົາກຳນົດປະມານ 1/3000 ຫຼື 1/2000 ປະມານນັ້ນ. ແລ້ວກະຕັ້ງລະຫັດຜ່ານເນາະ, ລະຫັດຜ່ານກໍໃຫ້ທຸກຄົນໃສ່ຕາມລະຫັດ Gmail ເນາະ ຫຼືວ່າລະຫັດທີ່ເຮົາສະໝັກບັນຊີ. ເວລາເຮົາໃຊ້ງານມັນຈຶ່ງຈະງ່າຍເນາະ. ຍົກຕົວຢ່າງ ຂ້ອຍໃສ່ເປັນ Model 2025 ປະມານນີ້ເນາະ. ອັນນີ້ກໍຄືວິທີການສ້າງບັນຊີເນາະ, ແຕ່ວ່າມື້ນີ້ຂ້ອຍຈະບໍ່ສ້າງ ເພາະວ່າຂ້ອຍມີບັນຊີຢູ່ແລ້ວ. ຫຼັງຈາກທີ່ເຮົາໄດ້ປະມານນີ້ແລ້ວ ກໍເຮົາກໍໄປທີ່ແອັບຂອງ MT5 ເນາະ ຫຼືວ່າໃນຄອມກໍສາມາດໃຊ້ໄດ້ຄືກັນເນາະ. ກໍຫຼັງຈາກທີ່ເຂົ້າມາໃນແອັບ MT5 ມັນກໍຈະຂຶ້ນປະມານນີ້ເນາະ. ຂັ້ນຕອນແລກກໍໃຫ້ທຸກຄົນກົດໄປທີ່ບ່ອນສາມຂີດເນາະ. ເຮົາຈະມີຄຳວ່າເລີ່ມຕົ້ນ, ຖ້າເປັນໂທລະສັບ iPhone ກໍມັນຈະຂຶ້ນປະມານວ່າຕັ້ງຄ່າບັນຊີບໍ ປະມານນັ້ນເນາະ, ອາດຈະແຕກຕ່າງກັນໜ້ອຍໜຶ່ງ ແຕ່ວ່າກໍບໍ່ໄດ້ຕ່າງກັນຫຍັງຫຼາຍ. ຈາກນັ້ນກົດເພີ່ມບັນຊີບ່ອນນີ້, ກົດເຂົ້າໄປບ່ອນເລກບວກຫັ້ນເນາະ. ໃນຫ້ອງນີ້ໃຫ້ທຸກຄົນຄົ້ນຫາໂບຣກເກີເນາະ, ໂບຣກເກີຂອງເຮົາກໍຈະເປັນ IUX. ແລ້ວໃຫ້ທຸກຄົນເລືອກເອົາໂຕທີສອງເນາະ, ກໍຄື IUX Market Limited ເນາະ. ຫຼັງຈາກນັ້ນໃຫ້ທຸກຄົນເລືອກເຊີເວີເນາະ, ເຊີເວີຕອນນີ້ມັນເປັນເດໂມຢູ່, ໃຫ້ທຸກຄົນປ່ຽນເປັນ ໃຫ້ທຸກຄົນເບິ່ງຕາມທີ່ເຮົາສ້າງໄວ້ເນາະ, ກໍຄື IUX Market Live 5 ເນາະ. ໃນເບື້ອງນີ້ກໍຕ້ອງໄດ້ກຳນົດເຊີເວີໃຫ້ມັນຄືກັນເນາະ, ກໍຄື IUX Market Live 5. ໂອເຄ, ຈາກນັ້ນກໍໃຫ້ທຸກຄົນໃສ່ ID ເນາະ ໃນຫ້ອງທີໜຶ່ງ, ກໍ ID ກໍໂຕນີ້ເລີຍເນາະ, ມັນຈະປາກົດຢູ່ໃນໜ້າຕ່າງນີ້. ປ້ອນໃສ່. ຫຼັງຈາກທີ່ເຮົາໃສ່ ID ແລ້ວ ກໍໃຫ້ທຸກຄົນໃສ່ລະຫັດຜ່ານທີ່ເຮົາຕັ້ງຫວ່າງກີ້ນີ້, ໃຫ້ທຸກຄົນຈື່ໂຕທີ່ເຮົາຕັ້ງຫວ່າງກີ້ນີ້ແຫຼະ, ກໍຈະເປັນລະຫັດຜ່ານ Gmail ນັ້ນແຫຼະເນາະ. ຫຼັງຈາກທີ່ກອກຂໍ້ມູນຄົບແລ້ວ ກໍລົງຊື່ເຂົ້າໃຊ້ໄດ້ເລີຍ. ໂອເຄ, ຖ້າຫາກວ່າມັນຂຶ້ນແບບນີ້ ສະແດງວ່າເຮົາໄດ້ເຊື່ອມຕໍ່ລະຫວ່າງແອັບ MT5 ກັບໂບຣກເກີ IUX ສຳເລັດເປັນທີ່ຮຽບຮ້ອຍແລ້ວເນາະ, ພຽງແຕ່ວ່າເຮົາຍັງບໍ່ທັນມີເງິນເນາະ ເພາະວ່າບໍ່ທັນໄດ້ເຕີມເຂົ້າມາ. ຫຼັງຈາກນັ້ນນະ ຂ້ອຍຈະສາທິດສຳລັບມືໃໝ່ເນາະ ທີ່ບໍ່ເຄີຍເທຣດ ຫຼືບໍ່ເຄີຍນຳໃຊ້ມາກ່ອນ, ກໍໃຫ້ທຸກຄົນກົດມາທີ່ບ່ອນຄູ່ເງິນນີ້ເນາະ, ຄູ່ເງິນ ກໍສາມາດທີ່ຈະເພີ່ມ ຫຼືວ່າລົບຄູ່ເງິນທີ່ເຮົາບໍ່ຕ້ອງການອອກເນາະ. ຕົວຢ່າງ ຂ້ອຍຊິລົບຄູ່ເງິນພວກນີ້ອອກນະ, ກໍໃຫ້ທຸກຄົນກົດຕິກໆ ແລ້ວກໍລົບໄດ້ເລີຍ. ແລ້ວກໍເຮົາເພີ່ມຄູ່ເງິນທີ່ເຮົາຕ້ອງການເທຣດເນາະ, ຕົວຢ່າງ XAU ກໍຄືທອງຄຳ, ແລ້ວກໍໃຫ້ທຸກຄົນເລືອກເປັນໂຕໂດລາເນາະ, ໂດລາ ຄູ່ເງິນເປັນໂດລາ, ທອງຄຳ ໂດລາ ແລ້ວກໍ BTC ບໍ Ethereum ເນາະ. ເຮົາກໍໄດ້ປະມານນີ້ນະ, ກໍສາມາດເພີ່ມໄດ້ຕາມໃຈເນາະ. ຫຼັງຈາກທີ່ທຸກຄົນເພີ່ມມາປະມານນີ້ແລ້ວ ກໍຖ້າຫາກວ່າຢາກເທຣດຄູ່ເງິນໃດກໍກົດຄ້າງເນາະ, ກົດຄ້າງໄປທີ່ຄູ່ເງິນນັ້ນ ແລ້ວກົດໄປທີ່ບ່ອນກຣາຟເນາະ, ກຣາຟ ມັນກໍຈະເຂົ້າສູ່ໜ້າຕ່າງຂອງກະດານເທຣດປະມານນີ້ເລີຍ. ແລະ ສຳລັບທ່ານໃດທີ່ເຂົ້າມາແລ້ວບໍ່ເຫັນປຸ່ມຊື້ຂາຍເນາະ, ປຸ່ມຊື້ຂາຍກໍສາມາດທີ່ຈະກົດໄປທີ່ໄອຄອນບ່ອນນີ້ໄດ້ເລີຍເນາະ. ແລ້ວທຸກຄົນກໍຈະເຫັນປຸ່ມຊື້ຂາຍຂຶ້ນມາແລ້ວເນາະ ຕອນນີ້. ບ່ອນນີ້ມັນຈະເປັນບ່ອນປັບ time frame ເນາະ, ກໍຄືໄລຍະເວລາຂອງກຣາຟ ຈະກຳນົດເປັນ 15 ຫຼື ຈັກນາທີກໍແລ້ວແຕ່ເນາະ. ບ່ອນນີ້ກໍຈະເປັນບ່ອນປັບຫຼອດເນາະ, ຈຳນວນຫຼອດ ກໍຄືເລີ່ມຕົ້ນທີ່ 0.01. ບ່ອນລຸ່ມນີ້ຈະເປັນບ່ອນຂໍ້ມູນການຊື້ຂາຍຂອງເຮົາເນາະ, ກໍລະນີທີ່ເຮົາກົດຊື້ກົດຂາຍ ມັນຈະມາຢູ່ນີ້. ໂອເຄ ຫຼັງຈາກທີ່ແນະນຳພື້ນຖານໄປແລ້ວ ຂ້ອຍຈະລອງສາທິດວິທີການອອກອໍເດີເນາະ ກໍຄືກົດຊື້ຂາຍນັ້ນແຫຼະ. ກໍໃຫ້ທຸກຄົນເລືອກເອົາຄູ່ເງິນທີ່ເຮົາຕ້ອງການເທຣດເຂົ້າມາເນາະ. ຕົວຢ່າງມື້ນີ້ຂ້ອຍຊິເລືອກເປັນຄູ່ເງິນທອງຄຳ. ຫຼັງຈາກທີ່ເຂົ້າມາແລ້ວ ເຮົາກໍກຳນົດຈຳນວນເງິນເນາະ ຢູ່ນີ້ ຈຳນວນຫຼອດຢູ່ນີ້ ເລີ່ມຕົ້ນທີ່ 0.01 ອັນນີ້ກົດຍອມຮັບເນາະ. ສຳລັບຄັ້ງແລກມັນຈະຂຶ້ນແບບນີ້ ກໍສາມາດທີ່ຈະກົດຊື້ຂາຍໄດ້ເລີຍເນາະ ແຕ່ວ່າຕ້ອງໄດ້ວິເຄາະດີໆເດ້ເນາະ ການຈະກົດຊື້ຂາຍນີ້. ຫຼັງຈາກນັ້ນມັນກໍຈະມາຢູ່ນີ້ ເຫັນບໍ່ ບ່ອນການຊື້ຂາຍນີ້ ຂໍ້ມູນການຊື້ຂາຍຂອງເຮົາຈະມາຢູ່ນີ້. ຖ້າເຮົາຢາກປິດກໍມີແຕ່ເລື່ອນເນາະ ເລື່ອນອໍເດີນັ້ນມາ ແລ້ວກໍກົດປິດໄດ້ເລີຍເນາະ. ຫຼືກໍລະນີທີ່ເຮົາຢາກປິດແບບຫຼາຍອໍເດີເນາະ ກໍກົດໄປທີ່ບ່ອນຄຳສັ່ງຈຳນວນຫຼາຍ ຫຼືຈຳນວນມາກ ແລ້ວກໍສາມາດທີ່ຈະປິດສະຖານະທີ່ເຮົາກຳໄລບໍ ຫຼືວ່າທີ່ເຮົາຂາດທຶນແບບນີ້ໄດ້. ຍົກຕົວຢ່າງ ມື້ນີ້ຂ້ອຍຊິປິດໂຕກຳໄລເນາະ ມັນກໍຈະເຫຼືອສະເພາະໂຕທີ່ຂາດທຶນຢູ່ ກໍຈະປະມານນີ້. ອັນນີ້ກໍຈະເປັນວິທີການເຊື່ອມຕໍ່ເນາະ ການເຊື່ອມຕໍ່ລະຫວ່າງໂບຣກເກີ IUX ກັບ MT5 ແລ້ວກໍວິທີການເທຣດເບື້ອງຕົ້ນ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.